ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ມື້ນີ້ເຮົາກະຢູ່ໃນຊ່ອງມາຍບຸນຄົງ Channel ອີກຄືເກົ່າ. ມີຫຍັງວ່າມື້ອື່ນ ມື້ນີ້ກະເຮົາຊິມາປາດຄະນ້າເນາະ ພໍ່ແມ່ພີ່ນ້ອງທຸກຄົນ. ກະໄດ້ນຳເອົາເຂົ້າມາໃຫ້ພໍ່ຕອນເຊົ້າເນາະ, ເພິ່ນອອກມາແຕ່ເຊົ້າບໍ່ໄດ້ກິນເຂົ້າ, ເຮົາກະເອົາເຂົ້າມາສົ່ງ ມາເຮັດວຽກແດ່ ເຮົາກະຊິມາປາດຄະນ້າ. ມື້ນີ້ເຮົາກະຢູ່ໄຮ່ຢູ່ນາຄືເກົ່າ ມື້ນີ້ເຫັນບໍ່ ຄະນ້າເຮົາປາດແລ້ວ 2-3 ວັນຫຼັງນີ້ ເຮົາກະນັ່ງຖ້າເພິ່ນມາກິນເຂົ້າກິນນ້ຳ. ໂອເຄ ເຮົາກະຊິໄປປາດຄະນ້າຖ້າເພິ່ນເລີຍເນາະ. ກ່ອນອື່ນໝົດ ກ່ອນຊິໄປເບິ່ງຂ້າພະເຈົ້າປາດຄະນ້າ ກະຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງ ເພື່ອແຈ້ງເຕືອນບໍ່ໃຫ້ພາດຄລິບໜ້າຂອງຂ້າພະເຈົ້າເດີ. ໂອເຄ ໂອເຄ ໄປເບິ່ງກັນເລີຍ. ໂອ້ຍ ເສັດໄປຮຽບຮ້ອຍໜຶ່ງຄັນ ພີ່ນ້ອງເອີຍ. ຄັນກະໃຫຍ່ເຕີບ ປູ້ ຄະນ້າເຮົາ. ດຽວກະຊິພັກຜ່ອນກ່ອນຈັກຄາວ ແລ້ວກະຊິພາໄປເບິ່ງພໍ່ປາດຄະນ້າ. ຊິບອກໄດ້ເລີຍວ່າ ເຕັກໂນໂລຢີມັນທັນສະໄໝອີ່ຫຼີເດ. ໄຖນາກະດົດ ຄາດນາກະດົດ ຕຳຂະເໝົາກະດົດ ປາດຄະນ້າກະດົດເນາະ. ເຮົາບໍ່ໄດ້ປາດດອກພີ່ນ້ອງ ເຮົາມີແຕ່ແບບແປງມັນຊື່ໆ ແບບ ຄັນໃດທີ່ວ່າມັນແວບເຂົ້າ ເຮົາກໍຕື່ມຂີ້ດິນເຂົ້າໄປ ບໍ່ໃຫ້ມັນແວບ ໃຫ້ມັນສະເໝີ ແລ້ວກໍຢຽບໃຫ້ມັນແໜ້ນ ງົວຈັ່ງຊິບໍ່ໄດ້ມາຊົນ. ບາດນີ້ເຮົາກໍຊິພາຍ່າງໄປເບິ່ງພໍ່ເພິ່ນໃຊ້ລົດປ້ານຄະນ້າເນາະ. ໂອ້ຍ ຄັກອີ່ຫຼີພີ່ນ້ອງເອີຍ ບໍ່ແດດກໍຮ້ອນ. ເອົາ ນີ້ຄະນ້າທີ່ເຮົາປ້ານ ໃສ່ເບິ່ງທາງຂ້າງ ອູ້ ໃຫຍ່ສ່ຳໃດ. ເຮັດວຽກເກັ່ງປານນີ້ ມີໃຜຢາກໄດ້ເປັນລູກເຂີຍແດ່ບໍ່? ນີ້ເນາະ ພໍ່ເພິ່ນກໍຊິໃຊ້ລົດແດ່ປ້ານເນາະ ແຕ່ກີ້ກໍບໍ່ຈັກຄືກັນແຫຼະວ່າມັນເຮັດຈັ່ງໃດ ມາເຫັນໃນຢູທູບກໍເລີຍລອງປະດິດສ້າງເຮັດເບິ່ງ. ເນາະ ເພິ່ນກໍຊິຖອຍອອກ ແລ້ວກໍດັນດິນເຂົ້າໃໝ່ ແລ້ວເຮົາກໍຊິມາປ້ານມາຢຽບເອົານຳຫຼັງແຫຼະພີ່ນ້ອງເອີຍ ບ້ານເຮົາ ເມື່ອຍແລ້ວກໍໃຊ້ແຮງງານລົດແຫຼະ. ຊິປ້ານເອງກະລຳພັງ ມື້ໜຶ່ງບໍ່ແລ້ວ ຕ້ອງບໍ່ຈັກຄູ່ໜຶ່ງນີ້ ຄູ່ບັກຍາວໆເນາະ. ເຮົາກໍໃຊ້ເຕັກໂນໂລຢີ ໃຊ້ລົດອັນນີ້ທັນສະໄໝແດ່. ເບິ່ງໜ້າຄົນເຮັດເຮົາ ເມື່ອຍເດ້ເພິ່ນ. ຊິພາໄປເບິ່ງທາງຫຼັງເນາະ. ມັນກໍບໍ່ໄດ້ຍາກເດ້ພີ່ນ້ອງເອີຍ ແຕ່ວ່າມັນຫາກໜັກ ເຮົາຕີເຄິ່ງລົດ ຖອຍອອກຖອຍເຂົ້າຢູ່ ແຕ່ວ່າມັນກະສົມມາພາຄວນກັບເຮັດວ່າຊັ້ນຊະ. ເຮັດຈັ່ງຊີ້ມັນກະແລ້ວໄວແດ່ ມັນກະເມື່ອຍກະສົມກັບເຮົາເຮັດຫັ້ນແຫຼະ. ໂອ້ ບັນຍາກາດທາງຫຼັງພີ່ນ້ອງ ງາມອີ່ຫຼີ ແຕ່ວ່າຝົນບໍ່ຕົກເນາະ. ບັນຍາກາດງາມຊື່ໆ ຝົນບໍ່ຕົກມື້ນີ້ ບໍ່ແມ່ນມື້ນີ້ດອກ ຊິເປັນເດືອນລະ. ດິນໄງ່ກຸນໆ ເບິ່ງຕິພີ່ນ້ອງ ພຸ້ນ ດິນແຫ້ງກະເຕີນຢູ່ ບໍ່ມີນ້ຳພໍໃຫ້ ຝົນກໍບໍ່ຕົກ. ເດືອນ 6 ແລ້ວພີ່ນ້ອງ ແທນທີ່ເດືອນ 6 ຍາມເດືອນ 6 ຈັ່ງຊີ້ນີ້ ແຕ່ລະປີນີ້ຊິໄດ້ໄຖນາໂຫດ ຊິໄດ້ຫວ່ານແລ້ວ ອັນນີ້ບໍ່ທັນໄດ້ຮອດໄຖນາໂຫດ ແຫ້ງແລ້ງຫຼາຍພີ່ນ້ອງເອີຍ. ຈັ່ງວ່າປ້ານກັນຄູຖ້າໄວ້ ຖ້ານ້ຳ ຖ້າຝົນຕົກມາກະຄັນຄູໃຫຍ່ປານນີ້ ວະ ບໍ່ຢູ່ກະຫຼາຍເຕີບແຫຼະ. ແລ້ວກໍຊິພາຍ່າງມາເບິ່ງທາງນີ້ເນາະ ປ້າເພິ່ນເຮັດ ນີ້ກໍຊິໄຖກ່ອນທຸກຄົນເອີຍ. ນີ້ເພິ່ນຊິໄຖກ່ອນ ແລ້ວກໍຍູ້ໂຕໄຖນີ້ຂຶ້ນມາໃສ່ຄັນຄູຈັ່ງຊີ້ເນາະ. ຄືຂ້າງນີ້ເນາະ ເພິ່ນໄຖແລ້ວເພິ່ນກໍຍົກຂຶ້ນມາກ່ອນ. ສຳລັບໂຕໃຫຍ່ໆນີ້ເພິ່ນກໍເຮັດແບບເປັນ ນີ້ເປັນຄູແລ່ນເນາະ ເພິ່ນກໍເລີຍເຮັດໃຫຍ່ແດ່ ເຮັດເປັນແບບໄຖສອງເບື້ອງ. ປົກກະຕິຄັນນາທຳມະດາເຮົາກໍ ເບື້ອງເຮົາເອງກໍຊິໄຖເບື້ອງດຽວ ແລ້ວກໍຍູ້ໃສ່ ແລ້ວກໍແປງເອົາເບື້ອງນັ້ນເນາະ. ເພິ່ນໄຖກ່ອນ ຍາວສຸດລູກຫູລູກຕາທຸກຄົນ. ບໍ່ແມ່ນວ່າມັນຍາວມັນໄກດອກ ໃສ່ເລນວາຍມັນກໍເລີຍກວ້າງ. ນີ້ກໍຊິເປັນນາຂອງຂ້າພະເຈົ້າເອງ ເບື້ອງເທິງນີ້ ເບື້ອງລຸ່ມນີ້ກໍຊິເປັນຂອງປູ່ ແຕ່ວ່າເພິ່ນກໍປະເປັນເຮືອຫຼາຍປີແລ້ວ ເພິ່ນບໍ່ທັນມາເຮັດ ນີ້ເນາະ. ເພິ່ນກໍຊິໄຖ ໄຖແລ້ວກໍຍູ້ໂຕໄຖນີ້ຂຶ້ນໄປໃສ່. ແລະ ໃຜທີ່ຈະຢາກເຮັດແບບນີ້ກໍລອງໄປປະດິດໃຊ້ເບິ່ງເນາະ ກໍໃຊ້ເຫຼັກກໍບໍ່ຫຼາຍດອກ. ປະຍຸກໃຊ້ເອງ. ນີ້ກະເຫັນໃນຢູທູບກໍຄືກັນ ກໍເລີຍເອົາມາເຮັດ. ຢູ່ບ້ານນີ້ກະຄົນບໍ່ທັນເຮັດຫຼາຍເນາະ ມີຢູ່ສອງຄົນ ລວມເຖິງຂອງພໍ່ຂ້າພະເຈົ້າ ແລ້ວກະໃນຄອບຄົວຂ້າພະເຈົ້າ ແລ້ວກະອີກຄອບຄົວໜຶ່ງທີ່ເພິ່ນເປັນຊ່າງເນາະ ເພິ່ນກະໄດ້ປະດິດສ້າງຂຶ້ນມາ ກະເຮັດເອົາໃນຢູທູບ ໃນພາກອີສານເພິ່ນກະເຮັດຫຼາຍພີ່ນ້ອງເອີຍ. ກະເຫັນໃນຢູທູບເພິ່ນ ເພິ່ນເອົາລົງ ເຮົາກະລອງເຮັດຄືເພິ່ນເບິ່ງ ກະໄດ້ຜົນອີ່ຫຼີພີ່ນ້ອງເອີຍ. ເຮົາກະບໍ່ເມື່ອຍແດ່. ໂອ້ ສຸດຍອດ ສຸດຍອດ. ສຳລັບຊ່ອງຂອງຂ້າພະເຈົ້າກະບໍ່ໄດ້ສູ້ລົງຄລິບປານໃດເນາະພີ່ນ້ອງເອີຍ. ມັນແບບບໍ່ຄ່ອຍມີເວລາຊິໄດ້ເຮັດຄລິບນີ້ແຫຼະ ຄືຈັ່ງຊີ້ແຫຼະ ເຮັດວຽກ ແລ້ວກະເມື່ອຍ ບໍ່ຄ່ອຍຊິໄດ້ຖ່າຍຄລິບປານໃດ ບໍ່ຄ່ອຍມີເວລາ. ມື້ນີ້ກະຖືເປັນເລີກງາມຍາມດີ ເລີກງາມຍາມດີ ໄດ້ມາຖ່າຍໃຫ້ພີ່ນ້ອງເບິ່ງ. ປົກກະຕິກະບໍ່ໄດ້ສູ້ຄ່ອຍຖ່າຍດອກ ວ່າມັນບໍ່ມີເວລາ. ມື້ນີ້ກະເລີຍຢາກໃຫ້ພີ່ນ້ອງເບິ່ງຫັ້ນນະ ກະເລີຍມາຖ່າຍໃຫ້ເບິ່ງ. ຊິເອົາໃຫຍ່ສ່ຳໃດກະໄດ້ພີ່ນ້ອງເອີຍ ຄັນນານີ້. ຄົນປານເຮົາກະເສື້ອແດງຮຸ່ງ ໂອ້ ເສື້ອເຫຼືອງ ເສື້ອແດງ ເຂົາວ່າເສື້ອສີສົ້ມວ່າ ຮຸ່ງກວ່າໝູ່ ຮຸ່ງກວ່າສີລົດອີກ. ແນມໄປເຫັນແຕ່ຄົນ ສີລົດບໍ່ເຫັນເນາະ. ອັນນີ້ເຮົາກະຊິຍັບຍ້າຍໃສ່ຊອຍເຂົ້າຮົ່ມແລ້ວບັດນີ້ ມັນແດດຮ້ອນແລ້ວ. ເພິ່ນເຮັດແລ້ວຈັ່ງຊິມາຢຽບຕໍ່ບັດນີ້. ກໍເປັນອີກວິທີການໜຶ່ງທີ່ເພິ່ນປະຍຸກໃຊ້ເນາະທຸກຄົນ. ນີ້ກະເອົາມາຈາກໃນຢູທູບຄືກັນແຫຼະ ເຫັນຊ່າງຢູ່ບ້ານເພິ່ນເຮັດ ກະເລີຍລອງມາເຮັດຕາມ ກະໄດ້ຜົນອີ່ຫຼີ ກະປະຢັດແຮງໄປ ປະຢັດເວລາໄປແດ່. ທຳມະດານີ້ຄູຍາວຈັ່ງຊີ້ປະມານ 2-3 ມື້ ມັນບໍ່ຈັກ ຖ້າວ່າເຮົາໃສ່ຈົກ ຫຼືວ່າລົວປານ ສອງສາມຄົນ ບໍ່ໄດ້ຫຼາຍປານນີ້ຊ້ຳ. ນີ້ກະປານຫຼາຍໆເຕີບພີ່ນ້ອງ ນີ້ເນາະ. ນີ້ເຮົາກະຊິປານແຕ່ພຸ້ນມາ ມາຮອດນີ້ ຈາກນີ້ໄປຮອດຫັ້ນ ມື້ວານນີ້ເນາະ ແລ້ວກະຕອນນີ້ໄປຮອດເບື້ອງພຸ້ນ ມື້ວານນີ້ ເຮັດມື້ວານນີ້. ສ່ວນເບື້ອງນັ້ນກະອີກເບິ່ງ 2-3 ມື້ຫຼັງນີ້ນະ ກະບໍ່ໄດ້ ກະໃຊ້ເວລາບໍ່ດົນເນາະ ກະຄາວດຽວກະເສັດ ສຳເລັດຮຽບຮ້ອຍ. ສ່ວນໂຕນີ້ກະຊິເປັນຄູແດນເຮົາ ໃຊ້ເວລາມື້ດຽວຮອດພຸ້ນແລ້ວ. ເພິ່ນເຮັດແຕ່ເຊົ້າໆ ເພິ່ນມາແຕ່ເຊົ້າໆຜູ້ດຽວເພິ່ນ ເຮົາກະມາສົ່ງເຂົ້າເພິ່ນເນາະ ເຮົາກະມາຊ່ອຍວຽກເລີຍ. ເພິ່ນເຮັດຜູ້ດຽວກະບໍ່ໄຫວ ມັນແດດຮ້ອນ ເມື່ອຍແດ່ ລົດກະໜັກແດ່. ໂອ້ ແນມໄປເຫັນແຕ່ຄົນ ລົດບໍ່ເຫັນ ສີເສື້ອຄົນມັນຮຸ່ງຫຼາຍ. ວັນນີ້ບ່າວກີ້ກະຊິລົງເປັນເທື່ອສຸດທ້າຍເນາະທຸກຄົນເນາະ ຍັງໜ້ອຍໜຶ່ງສຸດທ້າຍຢູ່ພຸ້ນ ໜ້ອຍໜຶ່ງ. ເຮົາກະຊິເຮັດໂຕນີ້ຫາທ່ຽງ ເຮົາກະເມືອ ແລ້ວຈຸດນີ້ເຮົາກະເມືອ. ຕອນແລງເຮົາກະມາໄຖໄວ້ຄືເກົ່າ ແລ້ວກະຊິມື້ອື່ນຕື່ນເຊົ້າມາກະເຮັດໃໝ່ເນາະ. ຂໍອະນຸຍາດປົງກ້ອງໃຫ້ເບິ່ງເດີທຸກຄົນ. ປານຂະໜາດກໍໃສ່ແວ່ນເນາະ. ແດດ ແດດຮ້ອນ ໃສ່ແວ່ນເຂົ້າໄປ ຄຶ້ມຟ້າຄຶ້ມຝົນ ຄືມັນຊິຕົກ. ບັນຍາກາດກໍດີ. ຟ້າຝົນບໍ່ຕົກ ເຮັດຈັ່ງໃດບໍ່ໃສ່ແວ່ນ ແດດຮ້ອນແຮງຫຼາຍ. ໃສ່ແວ່ນເຂົ້າໄວ້ ມັນປາດຂະໜາດ ມັນກໍຫຼໍ່ແດ່ຫຍັງແດ່. ຄົນປາດຂະໜາດມັນກໍຫຼໍ່ ແຕ່ວ່າ ເນາະ. ໂອເຄ ເຮົາກໍຊິຂໍຈົບຄລິບສ່ຳນີ້ເນາະ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ. ຢ່າລືມໄປກົດໄລ້ ກົດແຊ ກົດຕິດຕາມ ແລ້ວກໍຢ່າລືມກົດກະດິ່ງໃຫ້ຊ່ອງມາຍບຸນຄົງຂອງຂ້າພະເຈົ້າແດ່ເດີ. ໂອເຄ ໄປແລ້ວ ບາຍບາຍ.